ຈັກໝານບໍ່ໝານ ມາຈຸດທີສອງນີ້ກໍໄດ້ ແລ້ວກໍຮອບແລກເຂົ້າມາປີນີ້ມາຕໍ່ນີ້ຢູ່ຫັ້ນເນາະ. ໄປເບິ່ງນຳກັນພີ່ນ້ອງເອີຍ ເກັບແລ້ວກໍຊິຍ້າຍໄປໝາຍໃໝ່ກ່ອນ. ຝົນກໍຝົນຕົກມາກັບສາຍຝົນພີ່ນ້ອງເອີຍ ໂອ້ຍເນາະ ຈີຫຼີ. ຫຼັງນີ້ກໍບໍ່ເຂົ້າ. ໂອ້ ຖືກຫຼັງນັ້ນ ນີ້ໆໆໆ ນັ້ນໆໆ ເອົາແລ້ວ ບາດນີ້ໝານແລ້ວ ໝານແລ້ວ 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 ໝານຕົວໜຶ່ງ. ຄັບ ທັກທາຍສະບາຍດີຕອນແລງພີ່ນ້ອງ. ມື້ນີ້ອອກໝາຍຕໍ່ນົກຂຸ້ມຄືເກົ່າ. ນີ້ ບ່ອນນີ້ປີກາຍ ບ່າວຈັນເຄີຍມາແລ້ວ ປີນີ້ເຂົາໄຖແປນໆ ແຕ່ວ່າຍັງບໍ່ໄດ້ລົງປູກຫຍັງ. ທາງນັ້ນນະງົວຄວາຍເຕັມ. ບ່າວຈັນຈະຕໍ່ຢູ່ບ່ອນນີ້ລອງເບິ່ງ ກໍບໍ່ຮູ້ວ່າຈະມີນົກບໍ່ ລອງເບິ່ງກ່ອນພີ່ນ້ອງ ບ່ອນນີ້ເດີ. ໂອ້ ຫາກະມາ ຫາກະມາໂຕຢູ່ນີ້ນະ. ແຕ່ກີ້ຢູ່ໃສ? ສອງໂຕເນາະ. ໂອ້ ແຕ່ກີ້ຢູ່ນີ້ມີ ຂ້ອຍມາຕໍ່ຕອນເຂົາບໍ່ໄຖນີ້ ປີກາຍ. ໂອ້ ມັນຫຼາຍຕອນນັ້ນນະ. ເອີ ມີເດ້ ຂ້ອຍມາຕໍ່ ໄດ້ຕໍ່ແຕ່ບ່ອນນີ້ແຫຼະນີ້ ບ່ອນດຽວນີ້ຂ້ອຍຕໍ່ນີ້ແຫຼະ. ເອີ ແລ້ວກໍຢູ່ໃນສວນອ້ອຍເຂົານີ້ຫັ້ນມີຫຼາຍ. ໂອ້ ກັບກໍເສຍຢູ່ນີ້ສາມສີ່ອັນແລ້ວ ກັບໜູນີ້ນະ ມາໃສ່ສວນອ້ອຍເຂົາ ບໍ່ຈື່ບ່ອນຫຼົງບ່ອນ ບໍ່ເຫັນລະ. ຂ້ອຍເຫັນຢູ່ ຂ້ອຍນີ້ມາຫ້າງມອງ ຂ້ອຍມາຍິງໜູ. ອັນ ບາງແລ້ວກໍມັດອັນນັ້ນໃສ່ເນາະ. ບາງອັນກໍກວດເປັນມ່ອງເປັນມ່ອງໄວ້ແຖວນັ້ນ ແຕ່ ແມ່ນ ປານນີ້ມີແຕ່ຕາ ເຈົ້າມາຫ້າງກັບ ມັນບໍ່ມີ ມັນຂີ້ລັກໜູນະ. ແມ່ນ ມັນຂີ້ລັກ. ຢູ່ຫັ້ນກໍເຕັມອັນໄມ້ສວນຕົວນັ້ນນະ ແລ້ວພວກຂ້ອຍໄປຍິງ ຂ້ອຍກໍເຂົ້າໄປ ເອົາປືນໄປ. ມື້ທຳອິດຫັ້ນຍິງໜູຕົວດຽວ ມື້ທີສອງຫັ້ນ ສ່ວນຫຼາຍຢູ່ແຖວນີ້ນະ ມັກເຂົາລ້ຽງແບ້ລ້ຽງງົວນະນີ້ພີ່ນ້ອງ. ບໍ່ຊັ້ນນະ ໝາຍນີ້ນະ ນີ້ເພິ່ນກໍບອກນີ້ ນີ້ເຈົ້າຂອງນາ ເຈົ້າຂອງງົວນີ້ ຢູ່ນີ້ຈະມີຄູ່ໜຶ່ງ ມັນບິນໄປບິນມາຢູ່ແຖວນີ້ຫັ້ນ. ແຕ່ຝົນຕົກເດີພີ່ນ້ອງເອີຍ ຝົນຕົກແຕ່ບໍ່ໄດ້ແຮງນະ ຝົນຕົກຍ່ອຍໆໆໆຢູ່ແຫຼະພີ່ນ້ອງ. ຝົນຕົກແດ່ ໜ້າຈະຢູ່ພີ່ນ້ອງ ນົກອັນນີ້ນະ ແຕ່ວ່າບໍ່ຮູ້ວ່າມັນຢູ່ນີ້ບໍ່ ຫຼືໄປແລ້ວບໍ່ ຈັ່ງໃດ. ງົວຄວາຍເຂົ້າໂລດ ມັນນົກອັນມັນຢ້ານບິນຄືນນະ. ນີ້ຕໍ່ຢູ່ນີ້ແຫຼະພີ່ນ້ອງເອີຍ. ຝົນຕົກບາດນີ້ນະ ຊິໄປຕໍ່ຫຼືຈະຢຸດເອີຍ? ຝົນຕົກແຕ່ບໍ່ໄດ້ຕົກແຮງນະ ຊັດໆໆໆຢູ່ ແຕ່ວ່າຄັນໄປໄດ້ນະ ນົກເຂົ້າດີພີ່ນ້ອງ ແບບນີ້ນະ. ໄປເບິ່ງດູພີ່ນ້ອງເອີຍ ຄັນມີມັນແລ່ນຕັດໆໆໆຢູ່ແຖວນີ້ແຫຼະນະ ນົກນະ. ບໍ່ເຂົ້າ ບໍ່ມາພີ່ນ້ອງ. ບໍ່ມາພີ່ນ້ອງ ມັນຢູ່ໃສພຸ້ນລະ. ຝົນກໍຕົກເດ້ ຟອຍໆ ແຕ່ກໍບໍ່ໄດ້ແຮງດອກ. ບ່າວຈັນຈະອົດແລ້ວກໍໄປທາງພຸ້ນກ່ອນພີ່ນ້ອງ. ອັນນີ້ກໍເປັນຈຸດທີສອງແລ້ວເດ້ພີ່ນ້ອງເອີຍ. ນີ້ ອັນນີ້ເປັນແບບວ່າເປັນດິນຈັດສັນເດີ ເຂົາຈັດສັນແບບວ່າໃຫ້ຄົນມາຢູ່ນີ້ ເຂົາປັກເສົາຕໍມໍໝົດພີ່ນ້ອງເອີຍ ເຫັນບໍ່? ປີກາຍບ່າວຈັນກໍເຄີຍມາຫຼາຍເທື່ອຢູ່ ມາຢູ່ນີ້ນະ ມາຕໍ່ນົກຢູ່ນີ້ລະ ແຕ່ປີນີ້ກໍມາຄັ້ງແລກເນາະ ກໍບາດໜ້າກໍຈັ່ງມາ ມັນສະຖານທີ່ເໝາະສົມນີ້. ນີ້ບ່າວຈັນຕໍ່ຢູ່ຫັ້ນລະພີ່ນ້ອງເນາະ. ນີ້ຢູ່ນີ້ມັນຈະມີໜອງນ້ຳ ແລ້ວກໍມີນາ ມີເຂົ້າຢູ່ນາຫັ້ນພີ່ນ້ອງເອີຍ ຢູ່ນາຫັ້ນມີເຂົ້າເນາະ. ນີ້ ເບິ່ງນີ້ພີ່ນ້ອງ ນີ້ເປັນດິນຈັດສັນ ສະເພາະດິນຈັດສັນຢູ່ບ່ອນນີ້ນີ້ ມີແຕ່ເຮືອນຫຼັງດຽວນີ້ມາຢູ່ພີ່ນ້ອງ. ເອີ ເຂົາມາຢູ່ນີ້ເນາະ ນີ້ມີແຕ່ເຮືອນຫຼັງດຽວນີ້ ເພາະວ່າຄົນອື່ນເຂົາໜ້າຈະບໍ່ມາຢູ່ນະເນາະ. ເປັນຈັ່ງ ຄັ້ງແລກຕໍ່ຢູ່ນີ້ເປັນໝາຍທີສອງ ມາກັບບັນຍາກາດສາຍຝົນອີກພີ່ນ້ອງເອີຍ ຕົກຍ່ອຍໆໆໆຢູ່ເນາະພີ່ນ້ອງ. ພາພີ່ນ້ອງໄປເບິ່ງເນາະ ຕໍ່ຢູ່ຫັ້ນແລ້ວກໍຈັ່ງໄດ້ເບິ່ງ ບ່າວຈັນຈະຍ້າຍໄປທາງພຸ້ນ ຍ້າຍໄປແຈພຸ້ນ ແລ້ວກໍຍ້າຍມາຢູ່ແຈນີ້. ຄັນຝົນບໍ່ຕົກກໍຈະຕໍ່ຢູ່ສອງສາມຈຸດນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ນີ້ບ່ອນແຈແລ້ວກໍຫົວບ່ອນນີ້ນະ ໃກ້ຄອງນ້ຳນີ້ນະ ຈະຕໍ່ຢູ່ນີ້ເບິ່ງ. ອັນນີ້ກໍເປັນຈຸດທີສອງແລ້ວເດ້ພີ່ນ້ອງເອີຍ. ນີ້ ອັນນີ້ເປັນແບບວ່າເປັນດິນຈັດສັນເດີ ເຂົາຈັດສັນ ແບບວ່າໃຫ້ຄົນມາຢູ່ນີ້ ເຂົາປັກເສົາຕໍມໍໝົດ ພີ່ນ້ອງເຫັນບໍ່? ປີກາຍບ່າວຈັນກໍເຄີຍມາຫຼາຍເທື່ອຢູ່ ມາຢູ່ນີ້ນະ ມາຕໍ່ນົກຢູ່ນີ້ລະ ແຕ່ປີນີ້ກໍມາຄັ້ງແລກເນາະ ກໍບາດໜ້າກໍຈັ່ງມາ ມັນສະຖານທີ່ເໝາະສົມນີ້ ນີ້ບ່າວຈັນຕໍ່ຢູ່ຫັ້ນລະພີ່ນ້ອງເນາະ. ນີ້ຢູ່ນີ້ມັນຈະມີໜອງນ້ຳ ແລ້ວກໍມີອັນນ່າ ມີເຂົ້າຢູ່ນາຫັ້ນພີ່ນ້ອງເອີຍ ຢູ່ນາຫັ້ນມີເຂົ້າເນາະ. ນີ້ ເບິ່ງນີ້ພີ່ນ້ອງ ນີ້ເປັນດິນຈັດສັນ ສະເພາະດິນຈັດສັນຢູ່ບ່ອນນີ້ນີ້ ມີແຕ່ເຮືອນຫຼັງດຽວນີ້ມາຢູ່ພີ່ນ້ອງ ເຂົາມາຢູ່ນີ້ເນາະ ນີ້ມີແຕ່ເຮືອນຫຼັງດຽວນີ້ ເພາະວ່າຄົນອື່ນເຂົາໜ້າຈະບໍ່ມາຢູ່ນະເນາະ. ເປັນຈັ່ງ ຄັ້ງແລກ ຕໍ່ຢູ່ນີ້ເປັນໝາຍທີສອງ ມາກັບບັນຍາກາດສາຍຝົນອີກພີ່ນ້ອງເອີຍ ຕົກຍ້ອຍໆໆໆຢູ່ເນາະພີ່ນ້ອງ. ພາພີ່ນ້ອງໄປເບິ່ງເນາະ ຕໍ່ຢູ່ຫັ້ນ ແລ້ວກໍຈັ່ງໄດ້ເບິ່ງ ບ່າວຈັນຈະຍ້າຍໄປທາງພຸ້ນ ຍ້າຍໄປແຈພຸ້ນ ແລ້ວກໍຍ້າຍມາຢູ່ແຈນີ້. ຄັນຝົນບໍ່ຕົກກໍຈະຕໍ່ຢູ່ສອງສາມຈຸດນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ນີ້ບ່ອນແຈ ແລ້ວກໍຫົວບ່ອນນີ້ນະ ໃກ້ຄອງນ້ຳນີ້ນະ ຈະຕໍ່ຢູ່ນີ້ເບິ່ງ. ຈະພາພີ່ນ້ອງໄປເບິ່ງກ່ອນ ຈັກໝານບໍ່ໝານ ເມື່ອຈຸດທີສອງນີ້ກໍໄດ້ ແລ້ວກໍຮອບແລກເຂົ້າມາປີນີ້ມາຕໍ່ນີ້ຢູ່ຫັ້ນເນາະ. ໄປເບິ່ງນຳກັນພີ່ນ້ອງເອີຍ ເກັບແລ້ວກໍຊິຍ້າຍໄປໝາຍໃໝ່ກ່ອນ. ຝົນກໍຝົນຕົກມາກັບສາຍຝົນພີ່ນ້ອງເອີຍ ໂອ້ຍເນາະ ຝົນກໍຝົນຕົກແດ່ ນີ້ທະຍອຍ ທະຍອຍຢູ່ເດ້ ບໍ່ແມ່ນຝົນບໍ່ຕົກເດ້ພີ່ນ້ອງເອີຍ. ບ່າວຈັນຍັງສູ້ຊົນອອກມາ ມາຕໍ່ນົກອີກພີ່ນ້ອງເອີຍ ຊິໝານຢູ່ບໍ່? ແຕ່ລະປີມານະ ບ່ອນນີ້ມີຢູ່ນົກ ບ່ອນນີ້ນະພີ່ນ້ອງ ນີ້. ໃສ່ສີ່ຫຼັງນີ້ ຖືກຢູ່ບໍ່? ໂອ້ ມິດຈີລີ. ຫຼັງນີ້ກໍບໍ່ເຂົ້າ. ໂອ້ ຖືກຫຼັງນັ້ນ ນີ້ໆໆໆ ນັ້ນໆໆ ເອົາແລ້ວ ບາດນີ້ໝານແລ້ວ ໝານແລ້ວ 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 ໝານໂຕໜຶ່ງ ນີ້ໆໆ ກິນຄອກແຈັກໆໆໆ ນີ້ ຖືກຫຼັງນີ້ ນີ້ ໂອ້ ໂອ້ ໂຕຜູ້ເວີຍພີ່ນ້ອງເອີຍ ໂຕຜູ້. ເອົາ ຂໍອະນຸຍາດເກັບກ່ອນພີ່ນ້ອງ ເອົາ ມົດກໍເຕັມແດ່ ເກັບກ່ອນ. ໂຕຜູ້ ໝານແລ້ວບາດນີ້ນະ ເນາະ ມັນໆ ຄຸ້ມກໍບໍ່ໃຫຍ່ ສ່ຳນີ້ພີ່ນ້ອງ ນີ້ ໜຶ່ງຕົວ ພໍດີເອົາຖົງມາໄດ້ພີ່ນ້ອງເອີຍ. ໂອ້ ຝົນກໍຝົນຕົກເວີຍ ໃສ່ຢູ່ຖົງນີ້ລະ ນີ້ ຕາຍແລ້ວຕິ. ເກັບຊິງກ່ອນນະ. ຕົກ ຕົກ ຕົກ. ຕົກແລ້ວ ຝົນຕົກແລ້ວພີ່ນ້ອງ. ທາງໜ້ານີ້ກ່ອນ ຈະໄປທາງນີ້ ໄປຕໍ່ທາງນີ້ ມາຈຸດຕື່ມອີກບາດໜຶ່ງກ່ອນພີ່ນ້ອງ. ນີ້ຝົນຕົກເດ້ ຊິບໍ່ໄດ້ຕັ້ງກ້ອງໃຫ້ພີ່ນ້ອງເບິ່ງເດີ ມີແຕ່ວ່າໂຕໆໆ ແລ້ວກໍເທົ່ານັ້ນແຫຼະພີ່ນ້ອງເອີຍ. ໄປພີ່ນ້ອງ ຝົນຕົກຊາດໆໆຢູ່ເວີຍ ແຕ່ວ່າຫາກບໍ່ແຮງຊື່ໆ. ຊິເຂົ້າບໍ່? ເໝາະສົມພີ່ນ້ອງເອີຍ ແຕ່ນົກຄຸມແບບນີ້ນີ້ມັນຢູ່ເດ້. ໂອ້ ແລ້ວຈ້ອຍ ຫຼັງນີ້ກໍບໍ່ເຂົ້າ ຫຼັງເຈຫັ້ນກໍບໍ່ເຂົ້າ. ເມື່ອກີ້ບ່າວຈັນຍ່າງໄປນີ້ ມັນຢູ່ຫັ້ນນະ ຈັກແມ່ນນົກຄຸມຫຼືແມ່ນຫຍັງ ປຶດ ແລ້ວບິນມາທາງນີ້ຢູ່ ແຕ່ວ່າບໍ່ມາເຂົ້າຊິງເຮົາ. ນີ້ ໃສ່ສີ່ຫຼັງຢູ່ຄືເກົ່າຢູ່. ໂອ້ ຫຼັງນີ້ກໍບໍ່ຕິດ ຫຼັງນັ້ນກໍບໍ່ລັນ ຫຼັງໜຶ່ງຢູ່ແຈນີ້. ເອົາ ຂໍອະນຸຍາດເກັບກ່ອນພີ່ນ້ອງ ບ່າວຈັນຈະໄປຕໍ່ອີກຈຸດໜຶ່ງ ແລ້ວກໍຈຶ່ງຈະກັບເຮືອນເລີຍພີ່ນ້ອງເອີຍ. ບ່າວຈັນຈະລອງໄປຕໍ່ບ່ອນນີ້ກັນເດີ ບາດນີ້ນະ ຈະຕໍ່ບ່ອນນີ້. ເມື່ອກີ້ຕອນມາບ່າວຈັນຕໍ່ຢູ່ພຸ້ນ ແຕ່ດຽວນີ້ຫຍັບມາທາງນີ້ໜ້ອຍໜຶ່ງ. ຫຍັບມາບ່ອນແຈນີ້ ລອງຕໍ່ນີ້ເບິ່ງເນາະ ວ່າມັນຈະມີ ຄືຈະມີຢູ່ ໄດ້ຍິນເຂົາວ່າ ຫຼືວ່າມັນໄປຢູ່ທາງນັ້ນ ຫຼືວ່າທາງນີ້ ກໍຄອຍລຸ້ນຕິດຕາມ. ເອົາ ຂໍອະນຸຍາດໄປຕໍ່ກ່ອນພີ່ນ້ອງ. ຕໍ່ຢູ່ນີ້ ອາໄສຢູ່ແຄມປ່າເນາະ ແຄມປ່ານີ້ພີ່ນ້ອງ ນີ້ ຍາວໄກເຕີບ ອອກຈາກພຸ້ນລະພີ່ນ້ອງເອີຍ. ຂໍອະນຸຍາດປັກຊິງກ່ອນເດີ. ໄປພີ່ນ້ອງ ກໍຈະຄ່ຳແລ້ວພີ່ນ້ອງເອີຍ ໄປເກັບຊະ ເກັບແລ້ວກໍກັບແລ້ວບັດນີ້ນະ. ໂອ້ ໄດ້ແຕ່ໂຕດຽວພີ່ນ້ອງເອີຍ ກໍຄິດວ່າສອງໂຕຈະພໍລາບບໍ່ເນາະ ກໍບໍ່ພໍລາບແລ້ວພີ່ນ້ອງ. ລຸ້ນນຳກັນ ລຸ້ນນຳກັນ ຈະໝານບໍ່? ຄັນນົກຢູ່ກໍເຂົ້າຢູ່ນະ ນົກບໍ່ຢູ່ບໍ່ເຂົ້າລະ. ໄປ ລຸ້ນ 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 ສະຖານທີ່ເໝາະເດ້ ແຕ່ເຂົາປ່ອຍງົວຄວາຍນີ້ ເບິ່ງເປັນແຖວເປັນແຖວນີ້ ມີຊິງຫຼາຍໆ ເອົາໂລດ. ຕົວນີ້ກໍບໍ່ມາຊ້ຳ. ໂອ້ ບໍ່ເຂົ້າພີ່ນ້ອງເອີຍ. ເກັບ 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 ໜ້າຈະບໍ່ມີນົກດອກ ເພາະວ່າງົວຄວາຍເຂົາມາເລາະກ່ອນ. ພີ່ນ້ອງ ສະຫຼຸບຜົນງານ ນີ້ຜົນງານຕໍ່ສອງສາມບ່ອນຫັ້ນລະ ບໍ່ສອງສາມບ່ອນ ແຕ່ວ່າກໍຍ້າຍໄປຍ້າຍມາ ໄດ້ແຕ່ໂຕດຽວນີ້ລະ ຊິລາບກິນກໍບໍ່ພໍດອກພີ່ນ້ອງເອີຍ. ຂັງໄວ້ ຂັງໄປແລ້ວກໍຖືວ່າປະໄວ້ໃຫ້ມັນໄດ້ສອງສາມໂຕ ຈຶ່ງຈະມາລາບກິນຊັ້ນນະ. ເອົາ ຂໍຂອບອົກຂອບໃຈພີ່ນ້ອງເນາະ ໂຕດຽວນີ້ນະ ບໍ່ໃຫຍ່ປານໃດນະ. ນີ້ ໂຕແມ່ນະອອກໄປກ່ອນ ໂຕຜູ້ນີ້ມັນຖືກແລ້ວ. ເອົາ ຂໍຂອບອົກຂອບໃຈ ອຳລາພາຈາກສະຖານທີ່ບ່ອນຫາຢູ່ຫາກິນດັກນົກກ່ອນພີ່ນ້ອງ. ພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ ກໍເອົາຄລິບທີ່ວ່າດັກນົກມາຝາກມາຕ້ອນນຳພີ່ນຳນ້ອງຊະກ່ອນ. ບາດໜ້າຈັ່ງຄ່ອຍໄປຫາກິນທາງໃດຈັ່ງຄ່ອຍວ່າກັນເນາະພີ່ນ້ອງເນາະ. ສຳລັບ FC ໝົດທຸກຜູ້ທຸກຄົນທີ່ເຂົ້າມາຕິດຕາມຮັບຊົມ ສຳລັບຄລິບນີ້ຂໍລາລົງຄວາມດີໄປພຽງສ່ຳນີ້ກ່ອນ. ບາຍບາຍພີ່ນ້ອງ ສະຫວັດດີຄັບພີ່ນ້ອງ.